ຕອນນີ້ຫຼ້າຢູ່ທີ່ວັດປ່າເລໄລ ເຊິ່ງເປັນສະຖານທີ່ໜຶ່ງທີ່ມີຫໍໄຫວ້ບູຊາພະເຈົ້າໄຊຍະວໍລະມັນທີ 7 ເຊິ່ງສັນນິຖານ ຫຼືວ່າເວົ້າໄດ້ວ່າ ນະສະຖານທີ່ແຫ່ງນີ້ ຫຼືເມືອງຫາດຊາຍຟອງແຫ່ງນີ້ ມັນເປັນສະຖານທີ່ໜຶ່ງທີ່ອິດທິພົນຂອງພະຍາໄຊຍະວໍລະມັນ ຫຼືໃນສະໄໝຂອມເຮືອງອຳນາດແຜ່ອິດທິພົນເຂົ້າມາ. ນີ້ຄືການຢືນຢັນການມີຕົວຕົນຂອງທາງໄປກາບພະເຈົ້າໄຊຍະວໍລະມັນທີ 7 ເນາະ ນະວັດປ່າເລໄລແຫ່ງນີ້. ສາທຸ ພາບປາຕິຫານເນາະ. ຕອນນີ້ຫຼ້າກໍຢູ່ທີ່ວັດປ່າເລໄລເນາະ ເຊິ່ງເປັນວັດໜຶ່ງທີ່ມີຄວາມສັກສິດ ແລະກໍມີຕຳນານເກົ່າແກ່ບູຮານະການ. ເຊິ່ງຊິພາທຸກຄົນໄດ້ເລາະເບິ່ງວ່າ ຢູ່ໃນວັດປ່າເລໄລນີ້ມີສະຖານທີ່ຫຍັງແດ່ໄຮໄລ ໃຫ້ທຸກຄົນໄດ້ບໍ່ພາດມາກາບໄຫວ້ຂໍພອນເນາະ. ດຽວເຂົ້າໄປເບິ່ງພ້ອມກັນເລີຍເນາະ. ໄປ. ອັນນີ້ຈະເປັນອົງພະເຈົ້າໃຫຍ່ທ່ານຜູ້ຊົມ. ມື້ນີ້ມາເພິ່ນສະແດງປາຕິຫານໃຫ້ເບິ່ງເນາະ ຟ້າມືດ ຖືວ່າເປັນບຸນຫຼາຍ. ໂອ້ໂຫ ປາຫຼາຍວ່າທ່ານຜູ້ຊົມນີ້ນະ. ໂອ້ ພຸ້ນນະ ໂອ້ຍ ປານະ ນະ. ອັນໜ້າເປັນຮ້ອງວ່າຫໍກິນນາລີບໍ? ມີເພິ່ງຖ້ຳ. ສາທຸເນາະ. ດ້ານຕໍ່ໄປຈະເປັນນ້ຳຕົກຕາດກິນນາລີ. ໂອ້ຍ ຈະເປັນງາມເນາະທ່ານຜູ້ຊົມເນາະ. ເປັນເຮັດງາມແທ້ວ່າ. ອັນນີ້ອົງພະຍານາກຂາວເນາະ. ເປັນວິມານສະຫວັນຊັ້ນຟ້າ. ແລ້ວກໍສາມາດເຫັນອົງພະເຈົ້າໃຫຍ່ອີກເບື້ອງໜຶ່ງໄດ້ເນາະ. ເອົາໄປໄຫວ້ພະໃຫຍ່ ເພິ່ນກຳລັງສ້າງຢູ່ເນາະ. ດ້ານເທິງພຸ້ນ ຍິ່ງໃຫຍ່ແທ້ວ່າ ມີອົງພະຍານາກພ້ອມພຸ້ນ. ປາໂທ້ ສະພານທອງເໜືອ. ຫົວໜ້າຢູ່ບໍ່ຫັ້ນ ຫົວໜ້າ? ຍິ່ງໃຫຍ່ຕະການຕາທ່ານຜູ້ຊົມພຸ້ນນະ. ມາກາບເປັນບຸນເນາະ. ບໍ່ຊົມບໍ່ນະ ຊ້າງເຜືອກເນາະ. ໂອ້ຍ ສາທຸເນາະ ສາທຸ ພະພຸດທະເຈົ້າເນາະ. ດ້ານຫຼັງກໍຈະເປັນຫໍສະຫວັນຊັ້ນເຈັດ. ຍິ່ງໃຫຍ່ຕະການຕາ. ມີທ້າວເວດສຸວັນແລ້ວເນາະ. ໃຜມາກໍສາມາດກາບໄຫວ້ໄດ້ເນາະ.